ບ່າວພອນອັນນີ້ເນາະ. ໂດຍ. ແມ່ນລະຫຍັງ ທາງຜູ້ຜູກຫຼານເນາະ. ໂອ້ຍ ຍົກມືເອົາລູກ ຍົກມືເອົາເດີ. ເອົາ ພໍ່ປູ່ແມ່ຍ່າຜູກຫຼານ. ເອົາ ພີ່ນ້ອງເນາະ ຖືວ່າຕັດພາບມານີ້ກະ ໂອ້ຍເນາະ ເປັນມື້ດີມື້ງາມ ມື້ສິລິມົງຄົນສຳລັບທາງອີ່ຫຼ້ານ້ອງເມສາເນາະ ເມສາຍົນ ຫຼືວ່ານ້ອງເມ ພີ່ນ້ອງເນາະ. ຕົງກັບວັນເສົາ ວັນທີ 18 ບໍ່ ມື້ນີ້ກະ ພີ່ນ້ອງເອີຍເນາະ. ເບິ່ງກ່ອນ ວັນທີ 18 ເມສາເນາະ ວັນເກີດຂອງທາງອີ່ຫຼ້າເພິ່ນນີ້ ວັນທີ 7 ເມສາເນາະ. ເອົາ ກະນີ້ແຫຼະພີ່ນ້ອງເນາະ ເປີດພາບມາກະຢູ່ເຂດຂອງທາງອາເຈືອງ ແລະກະທາງນ້ອງຮັງເນາະ ພີ່ນ້ອງເນາະ. ດຽວພູດຄຸຍນຳກັນເນາະ ພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ເອົາ ມື້ນີ້ກະໃນການເດີນທາງວ່າຊິພາທາງນ້ອງເຄິ່ງໄປຫວຽດເນາະ ພີ່ນ້ອງເນາະ ວ່າຊິໄປຜ່າຕັດ ແຕ່ວ່າກະມີການເລື່ອນເນາະ ທາງແພດເພິ່ນໂທມາມື້ຄືນນີ້ພີ່ນ້ອງເອີຍ ເອົາເປັນມື້ອື່ນວັນອາທິດວ່າຊັ້ນເນາະ. ມື້ນີ້ໄປບໍ່ໄດ້ ເພາະວ່າມີສອງເຄສ ອີກເຄສໜຶ່ງນັ້ນມາແຕ່ວິລະ ກໍເລີຍລໍຖ້າໄປພ້ອມກັນຫັ້ນນະພີ່ນ້ອງເອີຍເນາະ. ສະຫຼຸບແລ້ວກໍເປັນມື້ອື່ນເນາະ ພີ່ນ້ອງເນາະ. ແລ້ວກະທາງນ້ອງເຄິ່ງກັບພຸ້ນແຫຼະພີ່ນ້ອງເອີຍ ຈົບຈາກໂຕນີ້ກ່ອນເນາະ ບໍ່ຊັ້ນກໍຈັ່ງຊິໄປແຈ້ງເພິ່ນ ຈະວ່າລໍຖ້າຢູ່ບໍ່ຈັກເນາະ ພີ່ນ້ອງເນາະ. ສົງໄສທາງອີ່ຫຼ້ານ້ອງເມສານີ້ຢາກໃຫ້ມາຜູກແຂນນຳ ຢາກໃຫ້ມາຮ່ວມງານນຳເດ້ນີ້ພີ່ນ້ອງເນາະ. ໄດ້ດຶງໄວ້ນີ້ ປົກກະຕິນີ້ວ່າຊິໄປມື້ນີ້ແລ້ວພີ່ນ້ອງ ມາແຈ້ງມື້ວານນີ້ເນາະ. ເນາະ ກະແປກຢູ່ເດ້ພີ່ນ້ອງເອີຍເນາະ. ກະອັນນີ້ພີ່ນ້ອງເອີຍເນາະ ອາດຈະບໍ່ໄດ້ຜູກແຂນ ຫຼືວ່າຮ່ວມພິທີຢູ່ນີ້ ເພາະວ່າທາງອັນພໍ່ປູ່ແມ່ຍ່າທາງນ້ອງຮັງວ່າຢາກໃຫ້ເມືອຜູກຢູ່ເຮືອນໃຫຍ່ພຸ້ນວ່າຊັ້ນພີ່ນ້ອງເອີຍ ກໍເລີຍຈະເມືອຮ່ວມຢູ່ພຸ້ນບາດນີ້ພີ່ນ້ອງເນາະ. ເອົາ ຖືໂອກາດນີ້ຖ່າຍທຳບັນຍາກາດໃຫ້ພີ່ໃຫ້ນ້ອງເບິ່ງນຳກັນ ອາດຈະເປັນຄັ້ງແລກກໍວ່າໄດ້ບໍ່ຈັກເນາະພີ່ນ້ອງເນາະ ທີ່ເຮົາຈະໄດ້ບຸກເຖິງບ້ານເຮືອນຊານຂອງທາງພໍ່ປູ່ແມ່ຍ່າຂອງທາງນ້ອງຮັງເນາະພີ່ນ້ອງເນາະ. ດຽວຖາມເພີ່ມເຕີມນຳກັນເນາະ ທີ່ມາທີ່ໄປນີ້ເປັນຈັ່ງໃດ ຄືໂຍກຍ້າຍໄປຜູກພຸ້ນເນາະ. ເພາະວ່າຢູ່ນີ້ກໍຄືວ່າໂອເຄຢູ່ນະ ຕາມບໍ່ຊຽງນະພີ່ນ້ອງເນາະ. ເອົາ ເອົາ ຖາມທາງພະລັກນີ້ກ່ອນເນາະ. ຈ້າເອ ສະບາຍດີ ສະບາຍດີກ່ອນ. ແຕ່ງຕົວຫຼໍ່ແທ້ມື້ນີ້. ຮະ ສະບາຍດີ ພະລັກ ສະບາຍດີ. ໂອ້ ໂດຍ ເອົາ ສະບາຍດີແມ່ເດີ ຢູ່ດີມີແຮງເນາະ. ຢູ່ດີມີແຮງ. ກໍມາຮອດບໍ່ເຈົ້າກະ? ມາກັບລູກ. ມາຈັກໂມງແລ້ວມາຮອດນະ? ຫາກໍຮອດບໍ່? ຈັກໂມງບໍ່ຈັກ. ໂດຍ ໂດຍ ໂດຍ. ໃຊ້ອັນເຄື່ອງຂອງເຮົາ ອັນນີ້ບໍ່? ອັນອາເຈືອງເດ້ ໄປພຸ້ນກ່ອນລະບໍ່? ໂດຍ ລາວໄປອັນນັ້ນ ຄືໄປໝອກໄກ່ ໄປຈ້ຳຜີ. ຈ້ຳຮີດຈ້ຳຄອງບໍ່? ຈ້ຳຮີດ. ແຕ່ວ່າອັນຊິໄປຮ່ວມຢູ່ພຸ້ນບໍ່? ໂດຍ. ຮ່ວມພິທີຢູ່ເຮືອນໃຫຍ່ພຸ້ນເນາະ? ໂດຍ ເຮືອນໃຫຍ່. ຢູ່ ແບບວ່າຢູ່ພຸ້ນກໍມີຮ່ວມຄືກັນບໍ່? ມີຮ່ວມ. ມີຄົນນ້ອຍຄືກັນບໍ່ຢູ່ພຸ້ນກະ? ຄົນນ້ອຍໃຫຍ່ໆ ສ່ຳພະລັກ ກວ່າພະລັກ. ກໍເລີຍແບບວ່າຊິຜູກພ້ອມກັນຊັ້ນບໍ່? ໂດຍ. ກໍເລີຍໄປຮ່ວມຢູ່ໝ່ອງດຽວກັນເລີຍເນາະ? ໂດຍ. ເອົາ ສະບາຍດີ. ໂດຍ ສະບາຍດີ. ໂຕເນາະ. ສະບາຍດີເດີພະລັກ. ສະບາຍດີແລ້ວກິນນີ້. ເຢີຫຍັງ ເຢີ. ຮ່ວມຢູ່ເດ້ ແຕ່ວ່າຫາກຄືອັນນ່າ ເວລາຜູກຄໍຕໍ່ແຂນກະເປັນຂອງສ່ວນໃຜຄົນມັນເດີ. ເພາະວ່າອ້າຍມີທາງເອື້ອຍເພິ່ນຝາກເງິນມາຜູກແຂນນຳຫັ້ນນະ. ນັ້ນແຫຼະພີ່ນ້ອງເອີຍ. ເອົາ ເປັນຫຍັງຄືບໍ່ຜູກຢູ່ນີ້ເນາະ? ເຮົາເຮັດທ່າມາເຈີ. ແບບ ໄປນະ ຢູ່ເທິງຖຽງນັ້ນໄປ ຈຳພີ ຈຳພີແລ້ວກໍ ຜູກແຂນ ຜູກແຂນຢູ່ນີ້ກໍໄດ້ ໝໍເຈືອງໃຫ້ຜູກ ແທ້ເຈືອງ ເຈືອງລາວຊິຍັງຊິມາພີ້ຢູ່ບໍ່? ແຕ່ວ່າທາງອັນພໍ່ປູ່ແມ່ຍ່າເຈົ້າຊິມາຮ່ວມຢູ່ພີ້ຢູ່ບໍ່ຊະ? ຮ່ວມພິທີຢູ່ພີ້ບໍ່? ໂດຍ ຍັງລາວໄປເຮັດພີກັນນະ ຈຳພີ ຈຳພີ. ເອົາ ສະຫຼຸບແລ້ວນີ້ຄືໄປຈຳພີຢູ່ພຸ້ນ ຈຳຮີດເນາະ ຈຳຮີດຈຳຄອງ ແລ້ວບັດນີ້ອັນ ຈຳຮີດເຮືອນລູກ ບັດນີ້ອັນທາງຊິມາຜູກຢູ່ນີ້ ລາວຜູກຢູ່ພຸ້ນ ຜູກຢູ່ເຮືອນແມ່ເລີຍ. ໂອ້ຍ ຈັກເວົ້າແນວໃດເນາະ ປິ່ນໄປປິ່ນມາຢູ່ ຜູກຢູ່ພຸ້ນແມ່ນບໍ່? ໂດຍ. ກໍຜູກຢູ່ພຸ້ນກໍຢູ່ພຸ້ນ ພຸ້ນ ຄັນຜູກຢູ່ນີ້ກໍໄດ້ ເຈືອງໃຫ້ຜູກຢູ່ພຸ້ນ ເຮົາຢາກຜູກຢູ່ນີ້ ຄືບໍ່ຜູກຢູ່ເຮືອນເຈົ້າຂອງນີ້ ໄປຜູກຢູ່ພຸ້ນ ມັນກໍຊ່ຳເຮືອນເພິ່ນແລ້ວ. ອັນນີ້ຢູ່ນີ້ກິນໄດ້ຊະ ໄປຢູ່ໃສຊະ ໜອງຮັງແລ້ວເບິດແລ້ວບໍ່? ດົງອັນເດີງຢ່າງເຮີ ດົງເດີ ກິນໄກ່ແລ້ວ ແລ້ວປູກກິນໄກ່ ຄືວ່າຊື້ປາມາໄດ້ຊະ ບໍ່ໄດ້ຕົ້ມ ບໍ່ໄດ້ເຮັດກິນຫຍັງບໍ່? ບໍ່ ລາວໄປຊື້ ມີແຕ່ກິນໄກ່ ໄກ່ສອງໂຕ. ເອົາ ສະຫຼຸບແລ້ວນີ້ບໍ່ໄດ້ຊື້ກັບເຂົ້າກັບນ້ຳມາໄວ້ເລີຍ. ແນວໃດເນາະເຈືອງ ຄືເລີ່ມມື້ເລີ່ມແພງເຜົາແທ້ນີ້ ເປັນແນວໃດອັນນີ້? ໂອ້ຍ ບໍ່ໄດ້ແລ້ວແບບນີ້ ບໍ່ແມ່ນເຜື່ອໄວ້ນີ້ແຫຼະ ແມ່ຕູ້ມານີ້ ລາວກິນເຂົ້າກິນນ້ຳຫັ້ນແຫຼະ. ຢາກໄປໃຫ້ສະເບິ່ງເບິ່ງເບິ່ງ ວ່າເຮົາບໍ່ຮູ້ນຳເຕືອງ. ອັນເງິນມື້ວານນີ້ເຈົ້າເກັບບໍ່? ເຈົ້າ ໂດຍ. ຮະ? ຊື້ໄກ່ວ່າກິນແຕ່ໄກ່. ອໍ ກິນແຕ່ໄກ່. ເອົາ ໂອເຄ ສະກິນແຕ່ໄກ່ກໍປະຢັດຄືກັນ ມີແຕ່ວ່າອັນຊິໄປຜູກຢູ່ພຸ້ນເນາະ. ອັນນີ້ລໍທາງອາເຈືອງມາພີ້ກ່ອນບໍ່ ຫຼືວ່າໄປເລີຍ? ບໍ່ໄດ້ມາເລີຍ. ຮະ? ລໍລາວກໍມາ ບໍ່ໄດ້ມາເລີຍ ໄດ້ແຕ່ໄປເລີຍ. ໄປ ລໍລາວມາແຕ່ໄປ ໄປ. ອັນນີ້ນະ ຊິເອົາໄປພຸ້ນບໍ່ນີ້ ໜອງຮາງນີ້ນະ? ບໍ່ ຢູ່ນີ້ມີແຕ່ເອົາອັນນີ້. ເອົາແຕ່ແພນີ້ບໍ່? ເອົາເສັ້ນກັບແພ. ເນາະ ນີ້ ເສັ້ນຂອງເຮົາ ຂອງແມ່ຕູ້ນີ້ເນາະ. ເສັ້ນແມ່ຕູ້ ແມ່ຕູ້ມາ ອັນ ຂຶ້ນນຳຫຼານເນາະ. ໂດຍ. ຈັບແຂນຫຼານ. ຈຳ ຕອນນີ້ຍັງຈຳຮີດຢູ່ເນາະ. ໂດຍ. ຈຳຮີດຢູ່ພຸ້ນ ນັ້ນຜູກແຂນຢູ່ນີ້ກໍໄດ້ເນາະ. ຜູກແຂນຢູ່ນີ້ກໍໄດ້ເຈົ້າ. ກໍເອົາໄປຕັ້ງນະ ອັນ ປ້າສາມີແຕ່ເຈົ້າມາພີ້ກໍໄດ້ຊະເດີ. ໄປບອກເທື່ອ. ໂດຍ ຄັນອັນພໍ່ປູ່ແມ່ຍ່າ ຄັນສະດວກກໍລາວກໍມາພີ້ກໍໄດ້ຊະເນາະ. ໂດຍ. ຢ້ານວ່າມັນອັນນັ້ນ ພີ່ນ້ອງ ເຮົາໄປໝ່ອງພຸ້ນ ເຮົານັ້ນໂພດ ຢູ່ມັນງ່າຍດີແນ່ ໝ່ອງເຮືອນຊານລານແປ້ນຂອງທາງນ້ອງໆເພິ່ນນີ້ແຫຼະດີເນາະ ປະຕູເນາະ. ໂດຍ. ວ່າລາວກໍເກີດຄອດຢູ່ນີ້ແນ່. ຢາກນອນບໍ່ຈັກເນາະ. ນອນ ໄດ້ນອນເລີຍ. ໃຫ້ຢາກເຂົ້າ ເຂົ້າກໍກິນແລ້ວ ຍັງໃຫ້. ລັກປະໂລ ລັກປະໂລ. ຈະສຸກແລ້ວຫາ ລົ້ມແລ້ວ. ເອົາ ເອົາລະພີ່ນ້ອງເອີຍເນາະ. ເອົາ ພີ່ນ້ອງເນາະ ສະຫຼຸບແລ້ວກະເອົາໄປເອົາມານີ້ພຸ້ນແຫຼະພີ່ນ້ອງເອີຍ ຕັ້ງພິທີຢູ່ພຸ້ນເນາະ. ຕັ້ງໄປຜູກແຂນຢູ່ພຸ້ນວ່າຊັ້ນ. ໂອ້ ທະລັກເອີຍ ທະລັກເອີຍ. ໄປຍ່າງ. ອໍ ເປັນພາຂອກພາຂວັນ ອັນເປັດອັນນີ້ຈັດຢູ່ພີ້ເນາະ. ເປັນໄກ່ເປັນຫຍັງຢູ່ພີ້ພີ່ນ້ອງ. ໄກ່ ໜ້າຈະອັນນີ້ລະມັ້ງເນາະ ໂຕນີ້ກໍເວລາກໍ 8 ໂມງປາຍເລີຍ. ໃສ ມາເລີຍ. ໃສ ຜູກຢູ່ໃສ? ມັດໃນນີ້ກໍໄດ້ແຫຼະ. ເອົ້າ ພວກອັນພາຂວັນໄດ້ໃສ ຢູ່ໃສຊັ້ນເນາະ? ຢູ່ພຸ້ນ ບອກອັນນັ້ນກ່ອນ ເຈົ້າທີ່ເຈົ້າທານກ່ອນ. ພາຂວັນແລ້ວຈັ່ງຊິໂຈມມາພີ້ຊັ້ນບໍ່? ເອີ ເອົາເດ້ນີ້ພີ່ນ້ອງ ເມສານີ້ຄືບຸນວາຍແທ້ເຈົ້ານີ້. ໄປ ສະກັບພຸ້ນເນາະ. ດຽວໃຫ້ຖ່າຍຢູ່ພຸ້ນເດີ ເດີ. ພີ່ນ້ອງເອີຍ ເຮັດແລ້ວ. ເອົາ ກັບມາຢູ່ເຮືອນຢູ່ຊານພີ້ແຫຼະເນາະ. ຢາກຢູ່ເຮືອນຊານນີ້ແຫຼະເນາະ. ເອົາ ນັ້ນແຫຼະພີ່ນ້ອງເອີຍ ກໍຊິປະມານນັ້ນແຫຼະເນາະ. ຄືແບບສະຫຼອງສອງແຊ່ງຢູ່ນະພີ່ນ້ອງເອີຍ ກັບມາຢູ່ພີ້ບາດນີ້. ເນາະ ດຽວມາຕໍ່ກັນ ຜູກແຂນຢູ່ພີ້ແຫຼະບາດນີ້ພີ່ນ້ອງ. ເບິ່ງກ່ອນພີ່ນ້ອງເອີຍເນາະ ເປັນຈັ່ງໃດເດ ຍັງບໍ່ມາຢູ່ ນັ່ງຖ້າກັບບໍ່ຈັນນີ້ຈົນຕາລອຍເດ້ນີ້. ມາແລ້ວ. ສ່ຳຮອດອັນຫວາຍສີສູ່ຂວັນບາດນີ້. ເອົາ ມາແລ້ວ ມາແລ້ວ. ພາຂວັນອັນນີ້ເນາະ. ໂດຍ. ໂອ້ ເພິ່ນໂຈມພາຄົງພາເຂົ້າມາພີ້ຊັ້ນອັນນີ້ເນາະ. ໄປຜູກໄປຢູ່ເຮືອນໃຫຍ່ກ່ອນ. ພີ່ນ້ອງເອີຍ ໄປຂຶ້ນເທິງເຮືອນພຸ້ນແຫຼະເນາະ. ຫວັງເລີຍເຕະອັນຕອນໄມ້ຫັ້ນ ພາເຂົ້າກະຈາຍໄດ້ຫັ້ນພີ່ນ້ອງເອີຍ. ເອີ ຂອງຕໍ່ແຂນເນາະ. ເອົາມາແຕ່ທາງເຮືອນສູ່ພໍ່ເພິ່ນພຸ້ນກ່ອນເນາະ. ຂຶ້ນເທິງພຸ້ນແຫຼະເນາະ. ເອີ ໄປ ທາງອັນຜູ້ເຖົ້າກັບເພິ່ນ ດຽວເພິ່ນຕາມມາບໍ່? ໂດຍ ໄປ ເນາະ. ໜ້າແດງເປ່ງໆເນາະ ເປັນເພິ່ນຮ້ອນພີ່ນ້ອງເອີຍ. ໄປຂຶ້ນເທິງພຸ້ນແຫຼະ. ອຶບ ອຶບ ເອີ ໃຊ້ສະໝອນ ປະລັກນ້ອຍເຮົາເດ້. ຢູ່ນຳແມ່ຕູ້ບໍ່? ທັກທາຍໄປສອບໄປຖາມເບິ່ງພີ່ນ້ອງເອີຍເນາະ ເພິ່ນເອົາລູກສາວເພິ່ນໄປຈ້ຳອິຈ້ຳນັ້ນຢູ່ພຸ້ນເພິ່ນເນາະ. ເອີຍ ເນາະ ພີ່ນ້ອງເອີຍເນາະ ປ້າລຸງເພິ່ນກຳລັງຕາມຫຼັງມາ. ໄປ ຂຶ້ນໄປເທິງພຸ້ນແຫຼະ ດຽວຕາມຂຶ້ນນຳຫຼັງ ຈັດແຈງສະຖານທີ່. ເອົາ ຮີດແຕ່ລະໝ່ອງແຕ່ລະບ່ອນກະບໍ່ຄືກັນພີ່ນ້ອງເອີຍເນາະ. ຊິຮີດຫຼາຍແດ່ເນາະ. ໂດຍເນາະ. ຈ້ຳ ຝາກທັງອັນນ່າ ຝາກສີຝາກຊາງອີກແລ້ວພີ່ນ້ອງເອີຍ. ເນາະ. ຄົນເກືອບເບິດບ້ານພີ່ນ້ອງເອີຍ ຕາມຫຼັງມາແລ້ວ. ໂອ້ໂທ້ ຄິດວ່າບໍ່ມີຜູ້ໃດ. ເອີ ໂອ້ ເຕະໂຄະມານີ້. ອໍ ໂທ້ ເພິ່ນຢູ່ພຸ້ນອັນນີ້ເນາະ. ເອີ ຄິດວ່າຄືງຽບຄືເຫງົາແທ້. ຈິງໆແລ້ວເພິ່ນໄປຢູ່ພຸ້ນເບິດເລີຍພີ່ນ້ອງ. ເບິ່ງເດີ ເບິ່ງເດີ ໄມ້ລັກຮົ້ວມັນຍັງອັນນັ້ນຊ້ຳ. ໄດ້ ແມງຫຍັງນີ້? ແມງຈັນບໍ່? ແມງອີເນາະ ແມງອີອີເນາະ. ອ່ະ ນີ້ ເປັນຄົນຮັກແພງກວ່ານີ້. ເອີ ຫຼານເມສາເຮົານີ້ພີ່ນ້ອງ. ເອີ ຖືວ່າມາພ້ອມເນາະ. ໄປ ບອກແລ້ວ ພາກັນຂຶ້ນໂລດແຫຼະ. ເອີ ພາຂຶ້ນເທິງພຸ້ນເດີ. ຂຶ້ນກ່ອນເດີແມ່ເດີ ພາກັນຂຶ້ນໂລດເດີ. ຫຶ ຈ້ຳຢູ່ບໍ່? ໂອ້ ເພິ່ນຈ້ຳຮີດຈ້ຳອັນນັ້ນກ່ອນບໍ່? ໄອ້ໂຈນ ໂຈນ ຂຶ້ນບໍ່? ເອີ ໂຈນ ໂຈນ ໂຈນຂຶ້ນ. ດີເຕັມເຮືອນນ້ອຍແລ້ວບາດນີ້ ພີ່ນ້ອງເອີຍ. ຄິດວ່າງານນ້ອຍໆເດ້. ທຳມະດາ ພີ່ນ້ອງເອີຍ. ນາຍນຳນ້ອງໆເພິ່ນນີ້ແຫຼະ ເພິ່ນມາ ຫຼາຍຜູ້ຫຼາຍຄົນ. ນ້ອງອັນ ນ້ອງຫຍັງກໍຊື່ເພິ່ນນະ? ພະລັກ. ບໍ່ ອັນໝໍອຸ້ມນີ້ ໜ້າຮູບລາວກໍຍັງອຸ້ມລູກວະ. ໂອ້ ຮູບເສື້ອເລີຍ ພີ່ນ້ອງເອີຍ. ຄັກເລີຍ. ນ້ອງອັນນ່າ ນ້ອງອັນນ່າ ນ້ອງຂອງນ້ອງເຊືອງເນາະ. ໄປເຮົາເນາະ. ເນາະ ເປັນ ໄປເຮົາເນາະ ມື້ອື່ນຈັ່ງເດີນທາງເນາະ. ຢ່າປຸກຢ່າເມົາເພິ່ນ. ໂອ້ໂທ້ ລົງມາຢ່າຫຼົງເກີບເດີ. ເອົາ ໜີບມືເດ້ ລວມ ລວມ ລວມ. ໄກ່ຂວັນສອງໂຕ. ສາມພຸ້ນວ່າບໍ່ ສອງໂຕເນາະ. ມາໃຫ້ ມາໃຫ້. ມີແຕ່ຜູ້ຍິງເນາະ. ນີ້ນ້ອງນ້ອຍເພິ່ນກໍມີແຕ່ຜູ້ຍິງ ຜູ້ຊາຍໄປວຽກໄປງານໝົດແລ້ວ ຕຳເບິ່ງ. ຕິບເຂົ້າ. ພີ່ນ້ອງເອີຍ ມື້ນີ້ເປັນມື້ຮັບຂວັນເນາະ ໄປຕໍ່ແຂນເອົາຫຼານນ້ອຍເພິ່ນເນາະ ອອກຈາກຟືນຈາກໄຟ ປະມານອາທິດໜຶ່ງແລ້ວເນາະ. ເພິ່ນໄດ້ ເກີດວັນທີ 7 ບໍ່? ວັນທີ 7 ມື້ນີ້ກໍວັນທີ 18 18 18. ໂອ້ ອາທິດປາຍແລ້ວເນາະ ປາຍກວ່າແລ້ວ ເກືອບ 10 ມື້ໄດ້ໃດ໋. ວັນ ເມສາ ເມສາ ເມສາຍົນ ລາວວ່າບໍ່ຊຽງ ເຫັນເຈົ້າເອີ້ນມື້ນັ້ນຄືວ່າພິຊຊາ ຂ້ອຍຟັງຜິດ ຂ້ອຍຖາມລາວວ່າ ເຈົ້າຕັ້ງຊື່ລູກເຈົ້ານີ້ຈັ່ງໃດແທ້? ລາວວ່າ ວິຊາ ລາວວ່າ ໃຊ່ເລີຍເດ້ຂ້ອຍ ເພາະວ່າຖາມເບິ່ງວານນີ້ນະ ບໍ່ແມ່ນລາວວ່າ ນ້ອງເມສາ ລາວວ່າ ເອົາວ່າ ເນາະ. ບໍ່ ຄັນຊິເວົ້າກໍບຸນກອບມາຫາທາງນ້ອງເພິ່ນແດ່ນີ້ ປົກກະຕິແລ້ວເຮົາວ່າຊິເດີນທາງໄປໄດ້ມື້ນີ້ ບໍ່ຈັນເລີຍ. ໂອ້ ແມ່ນເດ້ ບໍ່ຊຽງເດ້ນີ້ ແມ່ນເພິ່ນໄປເດ້ນີ້ ບໍ່ຢາກໃຫ້ໄປເດ້ນີ້. ຢາກໃຫ້ມາອັນນີ້ເດ້ເນາະ ຢາກໃຫ້ມາຮັບຂວັນນຳເດ້ນີ້ ຢາກໃຫ້ປ້າລຸງມາເບິ່ງນຳເດ້. ໃຫ້ປ້າລຸງມາເບິ່ງມາອັນນີ້ນຳ. ໂອ້ ທີ່ເຮົາຊິເດີນທາງໄປຫວຽດແລ້ວ ເຮົາເວົ້າມື້ວານນີ້ ດຶງເວລາໄວ້ເດ້ ເນາະ. ໂອ້ ບຸນອີ່ຫຼ້າເພິ່ນຫຼາຍເດ້ຊັ້ນ. ອ່ະ ເບິ່ງນຳກັນໃກ້ໆເຮົາ. ແມ່ນລະຫຍັງ ນ້ອງຮັງກັບເພິ່ນນະ ກັບນ້ອງບໍ່ ກັບອ້າຍບໍ່? ນ້ອງເນາະ. ນ້ອງຊາຍ ແມ່ມາສອງຄົນ. ຜູ້ໃດພໍ່ນ້ອງ ອັນນ້ອງເກີດຄົນໃດ? ເດ້ ຜູ້ນັ້ນ. ໂອ້ ຜູ້ນັ້ນບໍ່? ຜູ້ຕູ້ ກໍຍັງຄ້າຍໆກັນຢູ່ເນາະ. ລຸງເດ້ ລຸງ ຊິເວົ້າກັບອ້າຍກັບນ້ອງນະ. ຜູ້ທວດນີ້ເປັນລຸງໃຫຍ່ເນາະ. ແຕ່ວ່າທາງພໍ່ປູ່ແມ່ຍ່າມາຄົບເບິດພີ່ນ້ອງເນາະ ມາຜູກຄໍຕໍ່ແຂນນຳຫຼານ. ມີເດັກນ້ອຍໃນເດີ ຄລິບນີ້ພີ່ນ້ອງເອີຍ ກັບທີ່ລອດແລ້ວເນາະ. ລັກນ້ອຍເຮົາວ່າຢູ່ ນາຍ ຜູ້ນາຍອ້າຍນະ ເຈົ້າ ນາຍ ເຈົ້າ ເຈົ້າ ອອນລາຍ ສັ່ງຈະໄລ່ ມັນເມົາ ທາງຜູ້ຜູກຫຼານເນາະ. ໂອ້ຍ ຍົກມືເອົາລູກ ຍົກມືເອົາເດີ. ເອົາ ພໍ່ປູ່ແມ່ຍ່າຜູກຫຼານ. ເອົາ ອ້າວ ຈະ ຢ່າທຳໃຫ້ດັງ ຈະ ເຈົ້າ ມີໄວ້ສອງຄົນຢູ່ບໍ່? ປາກຕາຍເຈີ ມາໄດ້ສອງຄົນບໍ່? ເຈົ້າປາກນັ້ນແຫຼະ ປາກ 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 ແມ່ກັບພໍ່ເດີ. ບັດນີ້ເນາະ ກະຊິໄດ້ ເຂົ້າໄປຜູກແຂນເດີ ເຂົ້າຜູກແຂນທາງຄອບຄົວນ້ອງໆເພິ່ນກ່ອນ ບັດນີ້ພີ່ນ້ອງເອີຍ ເພາະວ່າມື້ນີ້ເຮົາກະມາເປັນຕົວແທນແດ່ ແລ້ວກະຕ່າງ ນີ້ແຫຼະເນາະ ເປັນໃຫ້ພີ່ໃຫ້ນ້ອງເບິ່ງນຳກັນ. ປົກກະຕິນີ້ຊິໄດ້ໄປຫວຽດຢູ່ໃດ ແຕ່ວ່າຄືຮູ້ແຫຼະເນາະ ແຕ່ວ່າບຸນທາງອີ່ຫຼ້າເພິ່ນນີ້ມີຫຼາຍ ຄືເຮົາຮູ້ແຫຼະ. ໂດຍ ເອົາ ທາງອັນ ຊຽງເພິ່ນຜູກກ່ອນໄດ້. ໄປຊະ ເບິ່ງເດີ ພໍ່ຕູ້ເດີ ພໍ່ເດີ. ແຕ່ໃນ ນີ້ ມາເຈີ ຍັບມາພີ້ເຈົ້າ. ໄປເອີຍ ໄປເອີຍ ຈະອັນໃດ ນາ ຈະອັນໃດກໍ ຈະອອງໄຊເລີຍເຈີ ໄຊຊ່າງ ໄຊຊ່າງ ດຽວແປັບໜຶ່ງເດີ. ເນຍນະຈະເວລາບາ ບໍ່ຈະ ນະອອງໄຊ ໄປ ຈະອອງໄຊເຈີ ໃຫ້ເອົາ ເອົາ ແບບນີ້ແຫຼະເນາະ. ວ່າ ໂອ້ ເນາະ ຈະຜູກແຕ່ຢ່າງໜ້ອຍເພິ່ນນີ້ແຫຼະ. ຜູກແຕ່ເຂົານ້ອຍນີ້ແຫຼະ. ໂອເຄ ອັນນີ້ກໍເປັນເງິນທາງພີ່ໃຈດີພີ່ນ້ອງເນາະ ເມື່ອວານນີ້ມອບໃຫ້ທາງອາເຈືອງແລ້ວຈຳນວນໜຶ່ງເນາະ. ມື້ນີ້ນຳມາຜູກແຂນ ຈຳນວນກະ 1 ລ້ານກີບພີ່ນ້ອງເນາະ. ອາດຈະບໍ່ໄດ້ຜູກກໍໄດ້ຫຼອກ ໃຫ້ລາວຈັບເອົາຊື່ກໍໄດ້ຫຼອກ ໃຫ້ລາວຈັບລາວບາຍ. ນີ້ຢ້ານມັນ ອັນ ມັນມັດແຂນ. ມັນມັດແຂນນັ້ນແຫຼະ. ເດີລູກເດີ ລາວກໍນອນຄັກຢູ່ເດ້ເນາະ. ເອົາ ຜູກແຂນ ຜູກແຂນ ແຕ່ຢ່າງຟັງ ແຍກກັນຈະດີມີແຮງ ຈະອີໄດ້ ຈະນັບໄດ້ ອັນນີ້ຈະອີ ບັນໃຫ້ນາຍເລືອກ ໃຫ້ເລືອກໄດ້ ອັນນັ້ນ ອັນນັ້ນ ມັນລວຍ ໃຫ້ໄດ້ ດີມີແຮງເດີ. ໂດຍ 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 ເຕົາ ດີມີແຮງ ກ່ອນເລີຍຈ້າ ຊື່ດຽວກັນແຕ່ຢາກຟັງ ດີມີແຮງ ລະຄອນໄທ ດີມີແຮງ ໄດ້ເຈັບໄດ້ ອັນໄຂ້ໄດ້ ລຳລວຍ ເຈົ້າມັນຂາຍເງິນອາຄານກໍໄດ້. ໂຈນຶກຊິມາວ່າຊາວເຮືອນນີ້ກໍໃຊ້ກໍອ້າຍ ເດີ ວ່າລະມາໄປຊ່ວຍ ກິ ເຍາະ ຊຽດ ຕຸ ໄດ້ ກິ ເອົາມາຊ່ວຍມາເຍາະ ຊຽດ ກິ ຄວາມລັງຄວາມລວຍ ເປັນລັງປະໂລກ ຢູ່ດີມີແຮງ. ເອົາມາ ມາ ໃຫ້ລູກແລ້ວ. ໂດຍ ສາທຸພີ່ນ້ອງ ເນາະ ຮຽບຮ້ອຍ ບັດນີ້ມາແລ້ວ. ອ້າວ ຜູ້ນາຍຕໍ່ໄປ ເອົາ ທາງພໍ່ຈັນເນາະ. ໃຫ້ຢູ່ດີມີແຮງ ໃຫ້ລວຍ ເປັນບໍ່ໄດ້ໄຂ້ບໍ່ມີ ໄດ້ເງິນໝື່ນປຶ້ງປັງ ໄດ້ການບໍລິໂພກ ໄປຫາມາແວ່ອ້າຍນ້ອງ ເຮັດອ້າຍເຮັດນ້ອງ ເອີຍ ໃຫ້ຢູ່ດີມີແຮງ ເອົາ. ໂດຍ ທີ່ກັດແຊມກັດອ້າຍ ທີ່ເມື່ອນວດລຳນາຊ່ວຍ ທຸກໄດ້ເມຍຊ່ວຍ ເມື່ອນວດລຳ ລະເລີມາການປະບານຊ່ວຍ ທີ່ເຂົາຢູ່ດີມີແຮງ ນີ້ ໄຂ່ຕົ້ມບັກໃຫຍ່ ເນາະ ພີ່ນ້ອງເອີຍເນາະ. ເຈົ້າເອີຍ ເຈົ້າເອີຍ ເຈົ້າ ຄືວ່າເຊີງເວົ້າຫັ້ນແຫຼະເນາະ. ໂດຍ ເກືອບແມ່ນໄປຫວຽດປະໄດ້ມື້ນີ້ ແຕ່ກະບຸນຊອດຈອດແກ້ວດຶງໄວ້ຢູ່ເນາະ ແຕ່ແພດໝໍເພິ່ນຍົກເລີກທາງນັ້ນ ກໍເລີຍໄດ້ມີໂອກາດໄດ້ພາປ້າລຸງມາເບິ່ງບັນຍາກາດຜູກແຂນຕ້ອນຮັບເອົາ ອີຫຼ້ານ້ອຍເພິ່ນເນາະ ມື້ນີ້ ນ້ອງເມສາເນາະ. ແມ່ນບໍ່? ນ້ອງເມສາແລ້ວເນາະ. ຊື່ນ້ອງເມສາ ເພິ່ນເກີດເດືອນເມສາ. ໄປ ຂຶ້ນມາພຸ້ນ. ແລ້ວກໍມື້ນີ້ພີ່ນ້ອງເນາະ ພໍດີທາງບ່າວຈັນມາເປັນສະພານບຸນໃຫ້ທາງອັນພໍ່ເນາະ ຜູ້ທີ່ເພິ່ນເບິ່ງແຍງອັນນ້ອງເຈືອງກັບລູກໆມາຕະຫຼອດນີ້ແຫຼະພີ່ນ້ອງເນາະ. ພໍ່ເພິ່ນຊື່ພໍ່ຄຳສິງ ວາຍະວົງເນາະ ຊື່ເພິ່ນເດີ. ຜູ້ທີ່ຊື້ລົດຈັກໃຫ້ ແລະ ຜູ້ທີ່ເພິ່ນສົມທົບເຮັດ ຊື້ດິນຊື້ດອນໃຫ້ເຮັດເຮືອນໃຫ້ເຈົ້າ ພີ່ນ້ອງເອີຍເນາະ. ມື້ນີ້ເພິ່ນຝາກ ເກີດມາ ພ້ອມຮັບຂວັນອີຫຼ້ານ້ອຍເພິ່ນ 1 ລ້ານກີບ ພີ່ນ້ອງເອີຍເນາະ. ອ່ະ ສະເນາະ ເຮົາຮຽບຮ້ອຍແລ້ວ ມີແຕ່ຕິດຕາມຮັບຊົມໃນຄລິບແລ້ວບັດນີ້ ພີ່ນ້ອງເອີຍ. ອ່ະ ຕາມນັ້ນແຫຼະພີ່ນ້ອງເນາະ. ໂອ້ຍ ມາຖ້າຕັ້ງແຕ່ 7 ໂມງພີ່ນ້ອງ ຕອນນີ້ຊິເຂົ້າ 10 ໂມງແລ້ວ. ປ້າ ຖືວ່າມີຫຼາຍເຕີບຢູ່ເນາະ. ເອົາ ມີແຕ່ວ່າກະຄລິບນີ້ເນາະພີ່ນ້ອງເນາະ ສຳເລັດເປັນທີ່ຮຽບຮ້ອຍເນາະ ຜູກແຂນເອີ້ນຂວັນເນາະ ບ້ານເຮົາກະຮັບຂວັນໃໝ່ທາງນ້ອງເມສາ ເປັນລູກສາວເນາະ ກັບທາງອາເຈືອງ. ໂອ້ຍເນາະ ຄຳຄູນຄູນເປັນຜູ້ໃຫຍ່ ຜູ້ຮູ້ຜູ້ຟັງ ຈາກພໍ່ຈາກແມ່ ທັງປ້າແລະລຸງເນາະ ໃຫຍ່ມາກໍເປັນຜູ້ຮູ້ຜູ້ດີ ໃຫ້ບອກງ່າຍສອນຟັງ ໃຫ້ຮຽນໃຫ້ຈົບໃຫ້ງາມ ໃຫ້ເປັນຜູ້ຮູ້ຜູ້ດີເນາະ. ເອົາ ມີແຕ່ວ່າກໍຂໍບອກຂອບໃຈເດີເນາະ ຂອບບຸນຂອບຄຸນເນາະ. ຄລິບນີ້ກໍສາທຸໂມທະນາບຸນກັບທາງເອື້ອຍໃຈດີເນາະ ຈາກທາງຕ່າງປະເທດເນາະ ໄດ້ມີເງິນຈຳນວນນີ້ຜູກແຂນທັງນ້ອງເມສາເນາະ. ຂໍໃຫ້ຢູ່ເຢັນເປັນສຸກ ສຸກກາຍສະບາຍທາງໃຈ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີເດີເນາະ. ເອົາ ດຽວຈັ່ງມາຕໍ່ກັນອີກເນາະພີ່ນ້ອງເນາະ ເບິ່ງບັນຍາກາດເພິ່ນກິນເຂົ້າກິນນ້ຳນຳກັນພີ່ນ້ອງເອີຍ. ດຽວຄລິບນີ້ລາພີ່ລານ້ອງໄປກ່ອນ ບາຍບາຍເດີພີ່ນ້ອງເດີເນາະ ສະບາຍດີ.